ສະບາຍດີເນາະ, ມື້ນີ້ຈະມາສອນວິທີການສ້າງຮູບດ້ວຍ AI ນັ້ນເນາະ, ຮູບເຄື່ອນໄຫວດ້ວຍ AI ແລະ ຢູ່ໃນນີ້ເຮົາຈະສ້າງດ້ວຍ prompt ເນາະ prompt ແລະ ຕົວນີ້ເຮົາກໍເຂົ້າໄປ Studio ແລ້ວເຮົາ Google Studio ເນາະ ແລ້ວກໍມາເລືອກ ມັນຈະມີຕົວຢ່າງຢູ່ໃນນີ້ເປັນ prompt ແລ້ວຕົວນີ້ຈະມາເລືອກເອົາຕົວຢ່າງໃດຕົວຢ່າງໜຶ່ງ ແລ້ວເຮົາຈະ copy ເອົາ prompt ນີ້ເນາະ prompt ທີ່ວ່າເຂົາເຈົ້າສ້າງແລ້ວເນາະ ໄປວາງໃສ່ຢູ່ Google Translate ແລ້ວກໍແປພາສາເນາະ. ເວລາເຮົາເຂົ້າ Google ແປພາສາແລ້ວເຮົາປ່ຽນເນາະ ແລ້ວກໍກົດເອົາ prompt copy prompt ນີ້ໄປວາງໃສ່ ວາງໃສ່ ໂດຍວາງພາສາອັງກິດໃຫ້ແປເປັນໄທກ່ອນເນາະ. ພາຍຫຼັງແປແລ້ວເຮົາກໍສະຫຼັບເນາະ. ຫຼັງຈາກນັ້ນເຮົາຢາກແກ້ຕົວໃດ ເຮົາຢາກແກ້ຕົວໃດນີ້ ເຮົາກໍມີແຕ່ແກ້ຕົວນັ້ນເລີຍເນາະ. ຄືຂອງຂ້າພະເຈົ້ານີ້ຈະເປັນໂຮຍເກືອເນາະ ແຕ່ເຮົາຈະແກ້ບ່ອນໂຮຍເກືອນີ້ເນາະ ໂຮຍເກືອນີ້ເປັນງາ ຂອງເຮົານີ້ ເຮົາຈະປ່ຽນເປັນງາເດີນີ້ເນາະ ຫຼືວ່າຜູ້ໃດຢາກປ່ຽນເປັນອັນໃດກໍໄດ້ເນາະ. ພາຍຫຼັງປ່ຽນຕົວນີ້ແລ້ວເນາະ ເມື່ອກີ້ມັນຈະເປັນຜັດຜັກລ້າໆເດ້ເນາະ ແຕ່ວ່າຢູ່ນີ້ບ່ອນຜັກນີ້ເຮົາຈະໃສ່ເປັນໝູເນາະ ເຮົາຈະປ່ຽນຈາກຜັກນີ້ໃຫ້ເປັນອັນອື່ນເນາະ ຄືຂ້າພະເຈົ້າໃສ່ນີ້ ເຮົາລອງໃສ່ເບິ່ງເນາະ ເປັນໝູເນາະ. ແລ້ວເຮົາກໍອ່ານເບິ່ງເນາະວ່າ prompt ທີ່ເຮົາຢາກສ້າງຕົວນີ້ນະ ວ່າມັນແທດເໝາະກັບເມນູທີ່ເຮົາຈະສ້າງຂຶ້ນມາບໍ່ເນາະ. ຖ້າຫາກວ່າມັນແທດເໝາະ ຫຼືວ່າບໍ່ແທດເໝາະຕົວໃດນະ ເຮົາກໍເລືອກເອົາເນາະ ເຮົາຢາກປ່ຽນຕົວໃດອີກໜຶ່ງຫັ້ນນະເນາະ. ພາຍຫຼັງເຮົາກວດສຳເລັດແລ້ວເນາະ ວ່າມັນໄດ້ຕາມທີ່ເຮົາຕ້ອງການແລ້ວເນາະ ວ່າຢູ່ໃນ prompt ທີ່ເຮົາຈະຂຽນ ເຮົາຈະສັ່ງໃຫ້ມັນ generate ວິດີໂອມາຫັ້ນເນາະ ວ່າມັນໄດ້ແລ້ວບໍ່ເນາະ. ຄັນໄດ້ກໍມີແຕ່ວ່າເຮົາ copy ເນາະ copy prompt ຕົວນີ້ເປັນພາສາອັງກິດ copy prompt ພາສາອັງກິດນີ້ເນາະ ກັບໄປວາງໃສ່ບ່ອນເກົ່ານີ້ເນາະ ວາງໃສ່ຕົວນີ້ເນາະ ແລ້ວກໍກົດ run ເລີຍ run ເນາະ. ຂັ້ນຕອນນີ້ເຮົາຕ້ອງລໍຖ້າໜຶ່ງເນາະ ລໍຖ້າ ເພາະມັນຈະ generate ຮູບຈາກ prompt ທີ່ເຮົາຂຽນຕົວນີ້. ພາຍຫຼັງທີ່ວ່າມັນ generate ແລ້ວອອກມາຈະເປັນລັກສະນະແບບໃດເນາະ ຮູບຮ່າງ ໜ້າຕາ ເມນູທີ່ເຮົາສັ່ງຢູ່ໃນ prompt ເມື່ອກີ້ຫັ້ນເນາະ. ຂັ້ນຕອນນີ້ກໍລໍຖ້າເນາະ ເພາະວ່າເນັດມັນຈະຊ້າໜ້ອຍໜຶ່ງເນາະ ແຕ່ຢູ່ໃນນີ້ມັນຈະແລ່ນເນາະ ມັນຈະແລ່ນຢູ່ນີ້ເນາະ. ມັນ generate ມາແລ້ວນະ ເຮົາກໍກົດເບິ່ງວິດີໂອນີ້ເນາະ ນີ້ເນາະ ຖືວ່າໃຊ້ໄດ້ເລີຍເນາະ ວິດີໂອນີ້ຖືວ່າສົມບູນແບບຫຼາຍເນາະ. ຫຼັງຈາກນັ້ນເຮົາກໍດາວໂຫຼດເອົາເນາະ ເຮົາຢາກໄດ້ຮູບຕົວນີ້ ວິດີໂອຕົວນີ້ ເຮົາກໍດາວໂຫຼດໄປເນາະ. ແລ້ວນີ້ຈະໄປປ່ຽນໃສ່ຕົວໃໝ່ເນາະ ເຮົາຈະລອງໄປໃສ່ຕົວ prompt ຕົວໃໝ່ເບິ່ງ prompt ຕົວໃໝ່ ຫຼືວ່າເຮົາຢາກເລືອກເປັນຮູບພາບກໍໄດ້ເນາະ ຫຼືວ່າອັບໂຫຼດຮູບພາບກໍໄດ້ເນາະ. ຕົວນີ້ແມ່ນເຮົາຈະໄປເລືອກເອົາ prompt ຕົວໃໝ່ເນາະ ທີ່ວ່າ ເຫັນບໍ່ ເຂົາເຈົ້າສ້າງໃຫ້ prompt ຕົວນີ້ມັນຈະມີຢູ່ໃນນີ້ເນາະ ເປັນພາສາອັງກິດນີ້ ເຮົາຈະປ່ຽນຈາກຕົວນີ້ເນາະ ປ່ຽນຈາກຮູບຕົວນີ້ໃຫ້ເປັນຕົວອື່ນເນາະ. ເຮົາກໍເຮັດຄືເກົ່າເນາະ copy prompt ນີ້ເນາະ ໄປວາງໃສ່ຢູ່ໃນ Google ແປນີ້ເນາະ. ຢູ່ໃນນີ້ນະ ຢູ່ໃນນີ້ມັນຈະວ່າເສືອເນາະ ເສືອດຳ ເສືອດາວເນາະ ມັນຈະຂຽນເປັນເສືອດາວເນາະ ແຕ່ວ່າເຮົາຈະປ່ຽນຈາກຕົວນີ້ເນາະ ປ່ຽນຈາກຕົວນີ້ ເມື່ອເຮົາອ່ານເບິ່ງແລ້ວຕົວນີ້ເນາະ ມັນເປັນເນື້ອຫາ ຫຼືວ່າ prompt ນີ້ນະ ເນື້ອຫາຂອງມັນ prompt ເປັນແນວໃດເນາະ ເຮົາຢາກແກ້ ເຮົາຢາກແກ້ຕົວທີ່ເປັນເນື້ອ ເນື້ອເລື່ອງຢູ່ໃນໂຕນັ້ນຫັ້ນນະເນາະ. ແລ້ວຈະປ່ຽນຢູ່ໃນນີ້ນະ. ແລ້ວເຮົາກໍປ່ຽນເລີຍ ຈັກໃຫ້ມັນເປັນແມ່ນຫຍັງເນາະ. ໜວດຍາວ ແບບມັງກອນ ເນາະ ໜວດຍາວແບບມັງກອນ ຢູ່ທີ່ຫິມະ ຫັ້ນນະເນາະ. ແລ້ວເຮົາກໍ copy prompt ນີ້ເນາະ ໄປວາງໃສ່ຊ່ອງຕົວເມື່ອກີ້ນະ ຊ່ອງເກົ່ານີ້ເນາະ. ວາງໃສ່ເລີຍເນາະ. ພາຍຫຼັງວາງແລ້ວເນາະ ວາງແລ້ວເຮົາກໍມີແຕ່ກົດ ແລ້ວກໍຖ້າເນາະ ຖ້າວ່າມັນອອກເປັນລັກສະນະແບບໃດເນາະ ຮູບພາບທີ່ວ່າມັນ generate ອອກມາຫັ້ນ prompt ທີ່ເຮົາປ່ຽນເມື່ອກີ້ຫັ້ນນະເນາະ. ດັ່ງນັ້ນນີ້ ເວລາເຮົາປ່ຽນ ອັນນ່າ prompt ນີ້ ເຮົາຕ້ອງການຢາກໃຫ້ມັນເປັນຕົວໃດເນາະ ເພາະວ່າໄປເລືອກວັດຖຸ ອັນນ່າ ຕົ້ນແບບທີ່ວ່າເຂົາເຈົ້າສ້າງມາແລ້ວຫັ້ນນະເນາະ. ຖ້າຫາກວ່າເຮົາເລືອກ generate ຮູບພາບທີ່ວ່າມັນເປັນແບບ ອັນນ່າ ຂອງເຂົາເຈົ້າເນາະ ມັນກໍຈະງ່າຍ ຈະໄວ, ແຕ່ວ່າເຮົາປ່ຽນໄປ ມັນຈະເປັນລັກສະນະຕົວໃໝ່. ໃຫ້ລອງເບິ່ງເນາະ ນະ. ຂັ້ນຕອນນີ້ກໍການລໍຖ້າເນາະ ລໍຖ້າວ່າຮູບທີ່ວ່າມັນ generate ອອກມາເປັນລັກສະນະໃດເນາະ. ມາແລ້ວເນາະ. ອອກມາແລ້ວ ເປັນແບບນີ້ເນາະ.